ໂດຍການເປັນປະທານຂອງພະອາຈານ ມະຫາສີປະເສີດ ໄຊຍະປັນຍາ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງສາລະວັນ, ປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ. ເຂົ້າຮ່ວມມີປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ມີບັນດາຄະນະນຳຂັ້ນແຂວງ, ເມືອງ, ຫ້ອງການອົງການພຸດທະສາສະໜາສຳພັນລາວເມືອງອ້ອມຂ້າງ, ເຈົ້າອະທິການແຕ່ລະຫົວວັດພາຍໃນເມືອງ. ກອງປະຊຸມດັ່ງກ່າວ ເພື່ອເປັນການກວດກາ ແລະ ຕີລາຄາຄືນດ້ານດີດ້ານອ່ອນ ແລະ ຜົນງານທີ່ຍາດມາໄດ້ ຕໍ່ກັບການຈັດຕັ້ງປະຕິບັດວຽກງານຂອງອົງການພຸດທະສາສະໜາສຳພັນລາວເມືອງເລົ່າງາມຕະຫຼອດໄລຍະ 1 ປີ. ອີກຢ່າງໜຶ່ງກໍເພື່ອເຮັດໃຫ້ອົງການພຸດທະສາສະໜາສຳພັນລາວເມືອງເລົ່າງາມມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ. ອົງການພຸດທະສາສະໜາສຳພັນລາວເມືອງ ໄດ້ນຳພາເຄື່ອນໄຫວຕາມສີ່ກຳມາທິການຂອງອົງການພຸດທະສາສະໜາສຳພັນລາວໃນ 1 ປີຜ່ານມາ ທີ່ຄະນະອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ພ້ອມຄະນະພັກ, ອົງການປົກຄອງຂັ້ນຕ່າງໆ ຕະຫຼອດຮອດຊາວພຸດທະສາສະນິກະຊົນບັນດາເຜົ່າໃນທົ່ວເມືອງເລົ່າງາມ ໄດ້ສຸມທຸກເຫື່ອແຮງ, ທຶນຮອນ ແລະ ສະຕິປັນຍາຂອງແຕ່ລະຄົນຢ່າງແຂງແຮງເຂົ້າໃນວຽກງານສາສະໜາ, ເຊິ່ງສະແດງອອກໃນຫຼາຍໆດ້ານ ເປັນຕົ້ນ ວຽກງານກຳມາທິການປົກຄອງສົງ ແລະ ແບບແຜນວິທີເຮັດວຽກ, ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການກໍ່ສ້າງປັບປຸງ ບູລະນະລະບົບການຈັດຕັ້ງ ແລະ ແບບແຜນວິທີເຮັດວຽກຂອງອົງການພຸດທະສາສະໜາສຳພັນລາວແຕ່ລະຂັ້ນ, ນັບແຕ່ຂັ້ນເມືອງລົງຮອດຂັ້ນຮາກຖານວັດ. ທັງນີ້ກໍເພື່ອເຮັດໃຫ້ລະບົບການຈັດຕັ້ງ ແລະ ແບບແຜນວິທີເຮັດວຽກຂອງພະສົງສາມະເນນ ຖືກຕ້ອງສອດຄ່ອງຕາມທຳມະນູນປົກຄອງສົງລາວ, ແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດວາງອອກໃນແຕ່ລະໄລຍະ. ວຽກປົກຄອງສົງໄດ້ແບ່ງອອກເປັນແປດເຂດ, ມີປະທານອົງການພຸດທະສາສະໜາສຳພັນລາວເຂດແປດອົງ ແລະ ຮອງປະທານອົງການພຸດທະສາສະໜາສຳພັນລາວເຂດແປດອົງ, ມີວັດທັງໝົດ 67 ວັດ. ວັດທີ່ມີພະສົງສາມະເນນປະຈຳຢູ່ 60 ວັດ, ວັດຮ້າງເຈັດວັດ, ໄດ້ແຕ່ງຕັ້ງເຈົ້າອະທິການວັດ 60 ວັດ. ປັດຈຸບັນໃນທົ່ວເມືອງມີຈຳນວນພະພິກຂຸ ຫຼື ຄູບາ 78 ອົງ, ສາມະເນນມີຈຳນວນ 119 ອົງ, ພະພິກຂຸບວດໃໝ່ສີ່ອົງ, ສາມະເນນບວດໃໝ່ 15 ອົງ. ການເຄື່ອນໄຫວວຽກງານກຳມາທິການສຶກສາສົງ ໄດ້ສຸມໃສ່ໃນການພັດທະນາຊັບພະຍາກອນມະນຸດ ແລະ ຖືເອົາການສຶກສາສົງເປັນຈຸດໃຈກາງໃນການພັດທະນາ ແລະ ກໍ່ສ້າງຄົນຮຸ່ນໃໝ່ໃນຕໍ່ໜ້າ, ໂດຍສະເພາະແມ່ນການເຂົ້າຮຽນຂອງລູກຫຼານ. ນອກຈາກນີ້ ຍັງໄດ້ຍາດແຍ່ງເອົາການຊ່ວຍເຫຼືອທາງວັດຖຸປັດໄຈຕ່າງໆ ຈາກອົງການຈັດຕັ້ງ ແລະ ນິຕິບຸກຄົນຕ່າງໆ ມາພັດທະນາການສຶກສາສົງ. ວຽກງານກຳມາທິການສາທາລະນຸປະການ ໄດ້ເພີ່ມທະວີຄວາມເອົາໃຈໃສ່ໃນການປະສານສົມທົບກັບຄະນະພັກ, ອົງການປົກຄອງທີ່ກ່ຽວຂ້ອງ ເພື່ອປຸກລະດົມອອກຕົນຍາດໂຍມທັງຫຼາຍທັງປວງ ໃຫ້ປະກອບສ່ວນທຶນຮອນດ້ານຕ່າງໆ ຕາມທ່າແຮງທີ່ມີຂອງເຂົາເຈົ້າ ເຂົ້າໃນການກໍ່ສ້າງ, ບູລະນະ ແລະ ປະຕິສັງຂອນວັດວາອາຮາມຕ່າງໆ ໄດ້ເປັນຢ່າງດີ. ໄດ້ລະດົມທຶນ ແລະ ວັດຖຸຊ່ວຍເຫຼືອຜູ້ປະສົບອຸທົກກະໄພນ້ຳຖ້ວມທີ່ແຂວງອັດຕະປື. ຄຽງຄູ່ກັນນັ້ນ ກໍຍັງມີຫຼາຍດ້ານທີ່ໄດ້ຮັບຜົນສຳເລັດເປັນກ້າວໆ ແລະ ບາງດ້ານທີ່ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ. ກອງປະຊຸມໃນຄັ້ງນີ້ຍັງໄດ້ມອບໃບຍ້ອງຍໍໃຫ້ແກ່ຜູ້ທີ່ມີຜົນງານໃນການປະກອບສ່ວນເຂົ້າໃນວຽກງານສາສະໜາຕື່ມອີກ.